ກະຄືອັນທາງນ້ອງເພິ່ນກະ ຫຼັງຈາກທີ່ອັນຢ່າຄຸຍກັບເອື້ອຍລຳ ທາງນ້ອງເພິ່ນກະແຊັດມາຫາບ່າວແອນໄດ໋. ໂດຍ. ວ່າເພິ່ນນະຢາກມາຢ້ຽມມາຢາມທາງເຈົ້າດຽວນີ້ນະ. ໂອ້ຍ ຄັນລູກມາຂ້ອຍແຮ່ງດີໃຈ. ເພິ່ນກໍເລີຍແບບວ່າແຊັດມາປຶກສາບ່າວແອນວ່າ ຖ້າວ່າມາຝັ່ງລາວມີຄ່າໃຊ້ຈ່າຍຫຼາຍບໍ່ ເພິ່ນວ່າ. ທາງບ່າວແອນກໍເລີຍໄດ້ຕອບນ້ອງເພິ່ນວ່າ ຖ້າວ່າເຈົ້າຊິມານີ້ ມາແບບດ່ວນບໍ່ ຫຼືວ່າມາແບບເຮັດບັດສະປອດມາ ທາງບ່າວແອນວ່າ. ຖ້າມາແບບດ່ວນນະ ມັນຈະກຳນົດໄດ້ນະ 3 ມື້ເນາະ. ຢາກໃຫ້ເພິ່ນມາເຮັດບັດສະປອດເນາະ ບໍ່ຢາກໃຫ້ມາແບບດ່ວນເນາະ. ໂດຍ ແບບວ່າຢາກມາໃຫ້ມັນນານໆແດ່ຫັ້ນນະ. ຢາກຢູ່ກັບລູກເຫິງໆ ເວົ້າໄປຊັ້ນຊະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະຈະມາອັບເດດເລື່ອງລາວຂອງເອື້ອຍລຳ ແມ່ທີ່ເປັນຄົນລາວປະກາດຕາມຫາລູກທີ່ເປັນຄົນໄທນັ້ນແຫຼະເນາະ ພີ່ນ້ອງເນາະ. ເຊິ່ງແມ່ນວ່າປະກາດໄປກະໄດ້ພໍ້ໄດ້ເຈີ ຫຼືວ່າເພິ່ນກະໄດ້ພູດຄຸຍກັນເປັນທີ່ລຽບຮ້ອຍແລ້ວເນາະ. ກະຫຼັງຈາກທີ່ເພິ່ນໄດ້ພູດໄດ້ຄຸຍ ຫຼືວ່າຫຼັງຈາກທີ່ເພິ່ນໄດ້ເຈີກັນເນາະ ພີ່ນ້ອງເນາະ. ນີ້ແຫຼະ ບ່າວແອນກະຈະໄດ້ມາອັບເດດເລື່ອງລາວ ຫຼືວ່າມາຖາມຄວາມຮູ້ສຶກຂອງເອື້ອຍລຳວ່າເປັນຈັ່ງໃດ ຫຼັງຈາກທີ່ບໍ່ໄດ້ເຈີລູກມາເປັນເວລາ 17 ປີ ແລະ ທີນີ້ໄດ້ເຈີລູກອີກຄັ້ງ ວ່າຄວາມຮູ້ສຶກທາງເອື້ອຍເພິ່ນນະຊິເປັນຈັ່ງໃດ. ກະພໍດີວ່າເນາະ ຫຼັງຈາກທີ່ທັງເອື້ອຍລຳກັບນ້ອງມາຍ ຫຼືວ່າທັງເອື້ອຍລຳກັບລູກສາວເພິ່ນໄດ້ພູດໄດ້ຄຸຍກັນແລ້ວເນາະ ພີ່ນ້ອງເນາະ. ກະຄືທາງນ້ອງມາຍນະ ເພິ່ນວາງແຜນນະ ຢາກມາຫາແມ່ຮອດຝັ່ງລາວເນາະ ພີ່ນ້ອງເນາະ. ແລະ ທີນີ້ທາງນ້ອງເພິ່ນກໍເລີຍປຶກສາບ່າວແອນວ່າ ຖ້າມານີ້ນ້ອງນະຊິມາແບບໃດ ເພິ່ນວ່າເນາະ ພີ່ນ້ອງເນາະ. ບ່າວແອນກໍເລີຍໃຫ້ຄຳແນະນຳວ່າ ທາງນ້ອງນະຊິມາ 3 ມື້ບໍ່ ຫຼືວ່າຊິມາຢູ່ດົນ ເພາະວ່າຖ້າວ່ານ້ອງມາແບບວ່າ 3 ມື້ ມາແບບຊົ່ວຄາວນະ ມັນຈະມາແລ້ວມັນກໍຊິໄດ້ກັບ ເພາະວ່ານ້ອງເພິ່ນນັ່ງລົດມາແຕ່ກຸງເທບ ມາແຕ່ກຸງເທບຮອດມຸກດາຫານນີ້ ມັນກະເວົ້າງ່າຍໆກະໃຊ້ເວລາໄປແລ້ວມື້ໜຶ່ງເນາະ ພີ່ນ້ອງເນາະ. ຫຼັງຈາກທີ່ນັ່ງຈາກມຸກດາຫານເພື່ອຂ້າມມາຝັ່ງລາວເຮົານີ້ ມັນກະເບິດແລ້ວເນາະ ພີ່ນ້ອງ ມື້ໜຶ່ງ ມັນກະສະຫຼະສິດໄປແລ້ວມື້ໜຶ່ງ. ຫຼັງຈາກທີ່ມື້ນີ້ ມື້ອື່ນມາຮອດບ້ານແມ່ ມັນກະບໍ່ທັນທີ່ໄດ້ພູດຄຸຍອີ່ຫຍັງກັນມາກມາຍຫັ້ນແຫຼະ ເວົ້າງ່າຍກັນນະ ພີ່ນ້ອງ. ແບບວ່າຄືຫຼັງຈາກທີ່ເພິ່ນມາ ແບບວ່າທາງເອື້ອຍລຳນະ ເພິ່ນກະຢາກເຮັດຜູກຂໍ້ຕໍ່ແຂນໃຫ້ລູກ ເວົ້າງ່າຍກັນນະ ພີ່ນ້ອງ. ແບບວ່າລູກມາຢ້ຽມມາຢາມ ຮີດຄອງປະເພນີບ້ານເຮົາ ການຕ້ອນຮັບກໍຄືການຜູກຂໍ້ຕໍ່ແຂນ ເລີຍວ່ານີ້ແຫຼະ ບ່າວແອນກໍເລີຍແນະນຳນ້ອງວ່າຊິມາແບບດ່ວນບໍ່ ຫຼືວ່າມາແບບທຳມະດາ. ຖ້າວ່ານ້ອງເພິ່ນມາແບບຫຼາຍມື້ຫາ ບໍ່ຮູ້ວ່າເຮັດບັດຢູ່ຝັ່ງໄທນະລາຄາເທົ່າໃດເນາະ ພີ່ນ້ອງເນາະ. ບ່າວແອນກໍເລີຍນີ້ແຫຼະ ຢາກມາຖາມພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນວ່າເຮັດບັດສະປອດຄົນໄທນະຈັກພັນ ເພາະວ່າທາງນ້ອງເພິ່ນກໍຍັງບໍ່ເຄີຍເຮັດ ພີ່ນ້ອງ. ອີກຢ່າງກໍບໍ່ຈັກບ່ອນເຮັດຫັ້ນແຫຼະ ເດັກນ້ອຍກໍຍັງບໍ່ເຄີຍມາຝັ່ງລາວເນາະ ພີ່ນ້ອງ. ກໍເລີຍຢາກຖາມ FC ວ່າເຮັດບັດສະປອດຝັ່ງໄທນະລາຄາເທົ່າໃດນໍ? ແຕ່ວ່າຢູ່ຝັ່ງລາວເຮົາມັນນີ້ກະຄ່ອນຂ້າງຈະແພງນະ ພີ່ນ້ອງເອີຍ. ຖ້າວ່າເຮົາເຮັດເອງນີ້ກະລ້ານຫ້າເນາະ ບັດສະປອດເຮົາໄປເຮັດເອງ. ຖ້າວ່າໃຫ້ນາຍໜ້າເຮັດໃຫ້ກະ 3500 ກະຄືແບບທຳມະດາ. ຖ້າວ່າດ່ວນກະ 6000 ຫຼືວ່າ 5-7,000 ເນາະ ພີ່ນ້ອງເນາະ ປະມານນີ້ແຫຼະ. ກໍເລີຍນີ້ແຫຼະ ມາແຈ້ງພໍ່ແມ່ພີ່ນ້ອງ FC ຫຼືວ່າມາຖາມຄຳຄິດຄຳເຫັນຈາກ FC ວ່າເຮັດບັດສະປອດຢູ່ຝັ່ງໄທແພງບໍ່? ມາແບບໃດດີ? ໃຫ້ນ້ອງເພິ່ນມາແບບຊົ່ວຄາວບໍ່ ຫຼືວ່າມາແບບວ່າຢູ່ຫຼາຍມື້? ກໍຄືທາງເອື້ອຍລຳນະ ລາວຢາກໃຫ້ລູກລາວມາຢູ່ຫຼາຍມື້. ຫຼັງຈາກທີ່ບ່າວແອນຕັດຄລິບແລ້ວເນາະ ພີ່ນ້ອງເນາະ ມັນຈະມີຢູ່ທ້າຍຄລິບເນາະ ພີ່ນ້ອງ ລະຫວ່າງ 7 ນາທີ ບ່າວແອນເພີ່ມເຣນເດີເຂົ້າມາໃໝ່ ລືມເອົາສຽງ ໂຕທີ່ບ່າວແອນນັ່ງຈັບໂທລະສັບວ່າຊິລົງຫັ້ນແຫຼະເນາະ ພີ່ນ້ອງເນາະ. ມັນກໍເລີຍເຮັດໃຫ້ມີສຽງວົນແດ່ເນາະ ພີ່ນ້ອງເນາະ. ຈັ່ງໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆ ທຸກຄົນມີການຜິດພາດເນາະ ພີ່ນ້ອງເນາະ. ແຕ່ວ່າຫຼັງຈາກຜິດພາດ ເຮົາກໍ ເອົາມາປັບແກ້ໄຂນະພີ່ນ້ອງເນາະ ປັບແກ້ໄຂໃຫ້ມັນດີຂຶ້ນກວ່າເກົ່າຫັ້ນແຫຼະເນາະພີ່ນ້ອງເນາະ. ທຸກຄົນຕ້ອງມີຂໍ້ຜິດພາດໃນຊີວິດນີ້ ບໍ່ມີໃຜດອກເນາະພີ່ນ້ອງເນາະ ທີ່ບໍ່ຜິດພາດ. ກໍຄືຕອນນີ້ກໍນີ້ແຫຼະ ຈະມາໂທຖາມທາງເອື້ອຍລ້ຳເພິ່ນກ່ອນເນາະພີ່ນ້ອງເນາະ. ເອົາ ຄັນຊັ້ນກໍບໍ່ເປັນການຊັກຊ້າເວລາ ກໍໂທຖາມເອື້ອຍລ້ຳເລີຍວ່າດີໃຈສ່ຳໃດ ຫຼັງຈາກທີ່ໄດ້ຄຸຍກັບລູກສາວ ແລະ ວາງແຜນຈັ່ງໃດຕໍ່. ກໍພໍດີວ່າຢາກໂທໄປຖາມຄວາມຮູ້ສຶກ ວ່າເປັນຈັ່ງໃດຫຼັງຈາກທີ່ໄດ້ຄຸຍກັບລູກສາວແລ້ວ ໄດ້ຄຸຍກັນຫຍັງແດ່ເນາະມື້ຄືນນີ້? ຄຸຍຫຼິ້ນກັນແບບວ່າ ແບບເລື່ອງແຕ່ເກົ່າຫັ້ນນະ. ຮອດລູກແລ້ວກໍເລົ່າໄປທົ່ວເບິດຫັ້ນນະ. ເລົ່າໄປເບິດເນາະ ດີໃຈເນາະ. ໂດຍ ດີໃຈແຮງ ມີຄວາມແກ້ວ. ດີໃຈແຮງບໍ່ເອື້ອຍ ອັນໄດ້ພໍ້ລູກສາວນະ? ດີໃຈແຮງທີ່ສຸດ. ດີໃຈທີ່ສຸດ ຊ່ຳຖືກລອດຕະລີລາງວັນທີ 1 ເນາະ. ໂດຍ ຊ່ຳໄດ້ເງິນເປັນກ້ອນໜຶ່ງ. ນອນຫຼັບຢູ່ບໍ່ມື້ຄືນນີ້ນະ? ຢາກບອກຄວາມຈິງວ່ານອນບໍ່ຫຼັບເບິດຄືນມື້ຄືນນີ້ນະ. ເປັນຈັ່ງໃດຈັ່ງວ່ານອນບໍ່ຫຼັບນະ? ຄິດນຳລູກນະ ຄິດທີ່ອັນພາບລູກເວົ້ານະ ຄິດອອກມາເລື້ອຍໆນັ້ນນະ ກໍເລີຍນອນບໍ່ຫຼັບ. ມັນຕື່ນຕັນໃຈນີ້ບໍ່? ໂດຍ. ຫຼືວ່າຄວາມໝາຍວ່ານອນບໍ່ຫຼັບຍ້ອນວ່າຮູ້ສຶກຜິດອັນທີ່ເຄີຍຈາກລູກມາບໍ່ ຫຼືວ່າຈັ່ງໃດ? ກໍແມ່ນຢູ່ ແບບວ່າຮູ້ສຶກຜິດແດ່ ແບບວ່າຈາກລູກມາ ແບບວ່າບໍ່ໄດ້ລ້ຽງເຂົາຫັ້ນນະ. ມັນກໍມີຫຼາຍໆສິ່ງຫຼາຍໆຢ່າງໃຫ້ຄິດເນາະ. ເອົາລູກເອົາຜົວນະ. ຈົນເຂົາໃຫຍ່ ຈົນເຂົາເອົາລູກເອົາຜົວ ຕົວເອງຈັ່ງໄດ້ເຈີລູກນະ. ແມ່ນ. ແຕ່ແບບວ່າຕົວເອງກໍມີຄວາມຜິດຫັ້ນນະ. ກະຢ່າ ມັນກະມີແຕ່ວ່າ ອັນ ທຳປັດຈຸບັນໃຫ້ມັນດີກວ່າເກົ່າ ໂທໄປພູດໄປຄຸຍກັບເພິ່ນຫັ້ນແຫຼະ. ແຕ່ລູກກໍບໍ່ວ່າງໃດ໋ ດຽວນີ້ຫາ ລະ ອັນ ແບບວ່າເພິ່ນເຮັດງານຢູ່ຫັ້ນນະ ແຊັດມາບອກແມ່ມື້ເຊົ້ານີ້. ກະມີແຕ່ຍາມແລງຫັ້ນແຫຼະ ໂທໄປຄຸຍກັບເພິ່ນ. ໂດຍ. ເພາະວ່ານ້ອງເພິ່ນເລີກງານບໍ່ແມ່ນ 5 ໂມງບໍ່? 5 ໂມງ 5 ໂມງ. 5 ໂມງ 4 ໂມງ 5 ໂມງນີ້ແຫຼະ. ແມ່ນ ນ້ອງເພິ່ນເລີກງານກະ 5 ໂມງ. ແຊັດບອກອັນລູກວ່າຖ້າວ່າງແລ້ວໃຫ້ໂທຫາແມ່ແດ່ນະ. ເຂົາກໍຕອບມາວ່າຖ້າວ່າງເຂົາກໍຈະໂທຫາ. ນ້ອງເພິ່ນກໍຈະໂທຫາຕະຫຼອດຢູ່ດອກ ເພາະວ່າໃຜກໍເຮັດວຽກເຮັດງານເນາະ ກໍເຂົ້າໃຈ ອັນໂຕນີ້ກໍໄດ້ ເນາະ. ແມ່ນ ກໍຄືວ່າເປັນຈັ່ງໃດ ຍາດຕິພີ່ນ້ອງຄືວ່າມາຈຸ້ມຫົວກັນເບິ່ງເບິດຄູ່ຄົນບໍ່ມື້ຄືນນີ້? ແບບວ່າມີແຕ່ໝູ່ຄູ່ເອື້ອຍນ້ອງນັ້ນນະ. ແຖວນັ້ນນະ ຄັນເຮົາຢູ່ເຫິງນັ້ນນະ ຂ້ອຍກໍຢູ່ອັນລ້ຽງລູກນະ ກໍແບບວ່າມີໝູ່ຄູ່ກໍຫຼາຍນະ. ແມ່ນໆໆ. ແລ້ວເຂົາກໍຢາກເຫັນຫັ້ນນະ. ເພິ່ນກໍຢາກເຫັນເນາະ. ຕົວເອງກໍເວົ້ານຳເຂົາກໍຮອດບໍ່ເປັນ ເວົ້າແລ້ວກໍ ພາສາໄທກໍເວົ້າຮອດບໍ່ຊັດ. ບໍ່ ກໍເວົ້າປົກກະຕິ ແບບວ່າພາສາລາວເພິ່ນກໍຟັງເຂົ້າໃຈຢູ່ ເນາະ. ເວົ້າໃຫ້ມັນຊັດເຈນ ແລະກໍເວົ້າໃຫ້ກະຈ່າງແຈ້ງຫັ້ນນະ. ຖ້າຖາມວ່າເວົ້າພາສາໄທໄດ້ບໍ່ ກໍໄດ້ ແຕ່ວ່າເຮົາພັດເປັນຄົນລາວ ເວົ້າມັນກະຊິໄທສັບລາວ ລາວສັບໄທແດ່ແຫຼະ. ເນາະ ແບບວ່າມັນຈະເປັນແນວໃດເນາະ. ແມ່ນເນາະ ເຂົາເຈົ້າວ່າ ເຮົາໄປເຮັດການເຮັດງານຢູ່ພຸ້ນກັບເພິ່ນ ດົນໆ ປີ 2 ປີ ການເວົ້າເຮົາມັນກະຊິອ່ອນໄວ ຫາງສຽງເຮົາກະຊິມີອັນນີ້ ເຮົາເວົ້າພັດເວົ້າແບບແຂງໆ ແຂນໆ ຫັ້ນແຫຼະ ເຮົາເວົ້າກັນເນາະ. ໂອ້ຍ ແມ່ນຄວາມເຈົ້າ ແບບວ່າເວົ້າ ແບບວ່າມັນຫັນລີ້ນບໍ່ຖືກເລີຍນະ. ແມ່ນ ຂ້ອຍນະ ລີ້ນມັນແຂງແລ້ວ ບໍ່ຕິກັນ ໂຕນີ້ກໍໄດ້. ທາງນ້ອງເພິ່ນກໍຄືວ່າດີໃຈ ໄຫ້ສະອຶສະອື້ນເນາະ. ໂຢ ບໍ່ໄດ້ເຈີກັນຕັ້ງແຕ່ນ້ອຍໆພຸ້ນ. ແມ່ນ ສະຫຼຸບແລ້ວກະເຈົ້າຂາດການຕິດຕໍ່ກະ 17 ປີເນາະ. ອັນ 17 ປີບໍ? ແມ່ນ ເພາະວ່າເຈົ້າວ່າເຈົ້າຈາກລູກມາແຕ່ອາຍຸ 4 ປີເດ້ ປັດຈຸບັນນ້ອງເພິ່ນກະ ໂດຍ 21 ກະ 17 ປີຫັ້ນແຫຼະ ເນາະ. ແມ່ນໆ. ຂ້ອຍກໍໄລ່ບໍ່ເປັນດອກ ເວົ້າແລ້ວກະ ຂ້ອຍຂອບມົກຂອບໃຈເຈົ້າຫຼາຍໆ ຄັນບໍ່ມີເຈົ້າຂ້ອຍກໍບໍ່ໄດ້ເຈີດອກລູກນະ. ໂດຍ ໂດຍ ບໍ່ເປັນຫຍັງ. ອີ່ຫຼີແລ້ວ ຂ້ອຍດີໃຈອີ່ຫຼີໃດ໋ ແບບວ່າຂ້ອຍມື້ຄືນນີ້ຈົນນອນບໍ່ຫຼັບ ແບບວ່າຢາກຄືເຮົາໄດ້ຮັບອີ່ຫຍັງນີ້ໃນໃຈເຮົານີ້. ໂດຍ ນອນຄິດໄປຄິດມາດີໃຈເລີຍເນາະ. ລົດໄດ້ລະ. ແມ່ນແຫຼະ ໃຜກໍດີໃຈຄືກັນ ທາງນ້ອງເພິ່ນກໍອາດຈະນອນບໍ່ຫຼັບບໍ່ຈັກມື້ຄືນນີ້ນະ. ບໍ່ໄດ້ໂທຫາລູກ ແລ້ວແບບວ່າລູກຕື່ນມາແລ້ວ ແບບວ່າເຂົາກໍແຊັດມາຫາແມ່ກ່ອນຫັ້ນນະ. ເພິ່ນໄປເຮັດການເຮັດງານ. ໂດຍ. ແລ້ວເປັນຈັ່ງໃດຫຼັງຈາກທີ່ໄດ້ພໍ້ເພິ່ນແລ້ວ ວາງແຜນໄວ້ວ່າຈັ່ງໃດບັດນີ້ ຊິໄປຢ້ຽມລູກບໍ່ ຫຼືໃຫ້ລູກມາຢ້ຽມ? ໂອ້ຍ ໃຫ້ຂ້ອຍໄປນະ ຄືເຈົ້າເຫັນນັ້ນແຫຼະ ຄ່າລົດຄ່າລາງກໍບໍ່ມີ ເພື່ອເຮັດບັດເຮັດເບີອີກ ແລ້ວກໍມັນຍາກ ແບບວ່າອະນາຄົດເຮົາກໍແບບວ່າມີລູກມີເຕົ້າຫັ້ນນະ. ລູກກໍຫຼາຍແລ້ວເນາະ. ແຕ່ວ່າຢາກໄປຢູ່ ແຕ່ວ່າມັນແບບວ່າມັນຂາດເຂີນ ຄືເຈົ້າເຫັນນັ້ນແຫຼະ ຂ້ອຍກໍ. ແມ່ນແລ້ວ ຄອບຄົວກໍແບບວ່າທຸກຍາກ ພໍໄດ້ແຕ່ກຸ້ມຢູ່ກຸ້ມກິນ ຂາດໆເຂີນໆເນາະ ກໍເຂົ້າໃຈໂຕນີ້. ໂດຍ. ຢາກຈະໄປ ຢາກຈະໄປ ແຕ່ວ່າມັນບໍ່ມີພຽງພໍ ເຮົານັ້ນນະ. ຫຼັງຈາກທີ່ບ່າວແອນວາງຈາກສາຍ ໄດ້ພູດຄຸຍກັນຫຍັງຕໍ່ມື້ຄືນນີ້? ໄດ້ເວົ້າຫຍັງຕໍ່ກັບລູກຫັ້ນນະ? ກໍເວົ້າຫຼິ້ນກັນຄືຂ້ອຍບອກນັ້ນແຫຼະ ແບບວ່າຫຼິ້ນ ໝູ່ຄູ່ອັນກໍມາຖາມນັ້ນນະ ກໍບອກ. ທາງນ້ອງເພິ່ນກໍ ຫຼັງຈາກທີ່ຢ່າຄຸຍກັບເອື້ອຍລ້ຳ ທາງນ້ອງເພິ່ນກໍແຊັດມາຫາບ່າວແອນໄດ໋. ໂດຍ. ວ່າເພິ່ນນະຢາກມາຢ້ຽມມາຢາມທາງເຈົ້າດຽວນີ້ນະ. ໂອ້ຍ ຄັນລູກມາຂ້ອຍແຮ່ງດີໃຈ. ເພິ່ນກໍເລີຍແບບວ່າແຊັດມາປຶກສາບ່າວແອນວ່າ ຖ້າວ່າມາຝັ່ງລາວມີຄ່າໃຊ້ຈ່າຍຫຼາຍບໍ່ ເພິ່ນວ່າ. ທາງບ່າວແອນກໍເລີຍໄດ້ຕອບນ້ອງເພິ່ນວ່າ ຖ້າວ່າເຈົ້າຊິມານີ້ ມາແບບດ່ວນບໍ່ ຫຼືວ່າມາແບບເຮັດບັດສະປອດມາ ທາງບ່າວແອນວ່າ. ຖ້າມາແບບດ່ວນນະ ມັນຈະກຳນົດໄດ້ນະ 3 ມື້ເນາະ. ເອີ ຄັນມາແບບບໍ່ດ່ວນນະ ໄດ້ຈັກມື້? ມາແບບບໍ່ດ່ວນມັນກໍເປັນເດືອນພຸ້ນແຫຼະ ຖ້າວ່າເຮັດບັດສະປອດມາຫັ້ນນະ. ຂ້ອຍຢາກໃຫ້ແບບວ່າມາບໍ່ດ່ວນຫັ້ນນະ ຢາກຈະເຫັນລູກ ແບບວ່າມັນເປັນເດືອນກໍຍັງດີຫັ້ນນະ. ແບບວ່າດ່ວນນີ້ 3 ມື້ ແບບວ່າເຮົາຄຸຍກັນກໍຍັງບໍ່ຮູ້ເລື່ອງ. ແມ່ນໆ ອອກໄປຢູ່ນອກໄດ້ບໍ່ເອື້ອຍ ອັນເດັກນ້ອຍມັນຮ້ອງ. ໂອ້ຍ ລູກຊາຍຂ້ອຍນີ້ແຫຼະ ມັນຍາກອີ່ຫຼີ ຂ້ອຍນະຍັງວ່າຢູ່. ກໍຄືໃນໃຈເຈົ້ານະ ຢາກໃຫ້ເພິ່ນມາເຮັດບັດສະປອດເນາະ ບໍ່ຢາກໃຫ້ມາແບບດ່ວນເນາະ. ໂດຍ ແບບວ່າຢາກມາໃຫ້ມັນນານໆແດ່ຫັ້ນນະ. ຢາກຢູ່ກັບລູກເຫິງໆ ເວົ້າໄປຊັ້ນຊະ. ໂດຍ. ເຂົ້າໃຈຢູ່ແລ້ວເນາະ ຄັນວ່າເຮົາມາ 3 ມື້ນີ້ ຍົກຕົວຢ່າງນ້ອງເພິ່ນເດີນທາງມາແຕ່ໄທມາຮອດມຸກດາຫານນີ້ ມັນກະເບິດໄປແລ້ວມື້ໜຶ່ງເນາະ. ໂດຍ. ເພື່ອຄວາມມາ ມັນກະເຫັນໜ້າແມ່ກະມື້ໜຶ່ງ ຕື່ນເຊົ້າມາເພິ່ນກະໄດ້ກັບເນາະ ມັນກະ ໂອ້ຍ ພໍດີຄິດຮອດລູກຫັ້ນນະ. ເອີ ກະຄືການເຮັດບັດຢູ່ຝັ່ງໄທມັນກະບໍ່ໄດ້ແພງຄືບ້ານເຮົາໃດ໋. ດຽວບ່າວແອນກະຊິລອງເປີດຄລິບຖາມ FC ເບິ່ງວ່າ ຖ້າວ່າເຮົາເຮັດບັດຢູ່ຝັ່ງໄທນະ ແພງບໍ່ ເພາະວ່ານ້ອງເພິ່ນກະຍັງເດັກນ້ອຍ ເພິ່ນບໍ່ຮູ້ຈັກຫັ້ນນະ. ໂດຍ. ເພາະເພິ່ນກະຍັງບໍ່ເຄີຍມາຝັ່ງລາວຈັກເທື່ອ. ບໍ່ເຄີຍແຫຼະ ຕັ້ງແຕ່ນ້ອຍເວົ້າແລ້ວກະບໍ່ເຄີຍຜ່ານເລີຍ. ເອີໆ ເພາະວ່າບ່າວແອນກໍບໍ່ຮູ້ວ່າຈາກບ້ານຂອງນ້ອງມາຫາມຸກດາຫານນີ້ໄກບໍ່? ກໍໜ້າຊິໄກເນາະ. ອ້າວ ໄກເຕີບໃດ໋. ເອີ ມັນເປັນຄົນໄທບໍ່ ຫຼືຄົນອີສານອັນນີ້ນະ? ອ້າວ ກໍຄົນໄທຍັງວ່າຢູ່. ໄທແທ້ເນາະ. ໂດຍ. ເອີ ເພິ່ນຢູ່ໄທເນາະພີ່ນ້ອງ ມັນກະສະຫຼຸບແລ້ວມັນກະມາບັດຂາວ ມັນມາບໍ່ໄດ້ດອກ ເພາະວ່າ FC ຫຼາຍໆຄົນນະຄອມເມັນວ່າ ເອີ ໃຫ້ນ້ອງເພິ່ນມາບັດຂາວ ມັນຈັ່ງໄປໄວມາງ່າຍ ກໍແມ່ນຢູ່ ມັນບໍ່ໄດ້ຢູ່ນຳກັນເຫິງ. ໄປໄວມາງ່າຍ ມັນບໍ່ແນ່ນອນເນາະ. ແມ່ນ. ແບບວ່າ ມັນບໍ່ຢູ່ນຳກັນເຫິງ ມາພັດວ່າ ໂດຍ. ເຫັນໜ້າແມ່ ໂອ້ຍ ພັດວ່າມື້ອື່ນເມືອແຫຼະ ເນາະ. ແມ່ຍັງບໍ່ທັນຜູກຂໍ້ຕໍ່ແຂນຮັບຂວັນລູກຊ້ຳເນາະ. ໂດຍ. ຢາກເຮັດແນວນັ້ນແຫຼະ ແມ່ນຄວາມເຈົ້າ. ຢ່າງໜ້ອຍກໍ ເອີ ນ້ອງເພິ່ນມາ ເຮົາກໍຕ້ອງມີພິທີຜູກແຂນນ້ອຍບໍ່ ຕ້ອນຮັບເພິ່ນ ເນາະ ໃຫ້ກຳລັງໃຈລູກເດ້. ອັນນີ້ພັດມາປຸບປັບພັດເມືອແຫຼະ ໂອ້ຍ ແນວໜ້າຊິບໍ່ຕ້ອງການປານໃດຂ້ອຍນະ. ໃຫ້ເພິ່ນມາເຫິງ ພໍດີມີຄວາມຄິດຮອດລູກອີກ. ກໍມີແຕ່ວ່າເພິ່ນວາງແຜນໄວ້ວ່າເພິ່ນແນວໃດເພິ່ນກໍຊິມາໃຫ້ໄດ້ຫັ້ນນະ. ໂດຍ. ເພາະວ່າເພິ່ນ ນ້ອງແຊັດມາບອກ ແມ່ກໍບອກວ່າ ຖ້າມີເງິນແລ້ວຈະມາຫາແມ່ວ່າ. ແມ່ນແຫຼະ ເພາະວ່າເພິ່ນກໍຕ້ອງເກັບເງິນເກັບຄຳ ໜຶ່ງມາເພິ່ນກໍມີຄອບຄົວ ມີລູກມີເຕົ້າ ກໍມັນກໍ ເນາະ ມັນກໍ ຄືນ້ອງເພິ່ນເວົ້າຫັ້ນແຫຼະ ກໍບໍ່ໄດ້ຂໍຜູ້ໃດກິນ ເພິ່ນວ່າ ກໍກຸ້ມຢູ່ກຸ້ມກິນຄອບຄົວເພິ່ນ. ເອີ ກໍແນວນັ້ນແຫຼະ ແບບວ່າຫາທຳງານລ້ຽງຊີວິດຕົວເອງ. ແມ່ນ ເຂົາກໍ ແມ່ນ ມັນບໍ່ມີຫັ້ນນະ. ກໍມີແຕ່ວ່າຖ້າວ່ານ້ອງເພິ່ນມານະ ເພິ່ນ ຊິບອກບ່າວແອນລ່ວງໜ້າ ເພິ່ນວ່າຢ້ານມາບໍ່ຖືກ ນ້ອງວ່າ. ໂດຍ. ບ່າວແອນກໍມີແຕ່ວ່າຊິແນະນຳໃຫ້ເພິ່ນ ຫຼັງຈາກທີ່ເພິ່ນຂຶ້ນລົດ ຕັ້ງແຕ່ເພິ່ນຢູ່ກໍນີ້ແຫຼະ ໃຫ້ເພິ່ນໄປຂຶ້ນລົດຢູ່ໝໍຊິດບໍ່ ເນາະ. ໃຫ້ໄປຂຶ້ນລົດ ໂດຍ ໂດຍ. ໄປຂຶ້ນລົດຢູ່ໝໍຊິດ ແລ້ວກໍມາລົງຢູ່ມຸກດາຫານຫັ້ນນະ ມັນກໍຮອດ ຫຼັງຈາກທີ່ຮອດມຸກດາຫານກໍມີແຕ່ວ່າ ຖ້າວ່າເຈົ້າຢາກໄປຮັບເພິ່ນນະ ກໍມີແຕ່ວ່ານັ່ງລົດຈາກບ້ານເຈົ້າກໍໄປຖ້າຢູ່ສະຫວັນນະເຂດກໍໄດ້. ໂດຍ. ເພື່ອໄປຮັບເພິ່ນເດ້ ດຽວບ່າວແອນກໍຊິເດີນທາງໄປ ຖ້າວ່າເພິ່ນມາອີ່ຫຼີນະ. ໂດຍ ໂດຍ. ເພາະວ່າຊິໄດ້ຕິດຕໍ່ຫານ້ອງເພິ່ນ. ໂອ້ຍ ຖ້າບ່າວແອນບໍ່ຊ່ອຍນະ ຂ້ອຍຢ້ານໄປບໍ່ຖືກເລື່ອງຢູ່ດອກ ຄົນຄືຂ້ອຍນີ້ໄປໃສກໍບໍ່ຖືກວ່າລະກະ. ເພາະວ່າ ຊິໄປຮັບລູກ ຢ້ານບໍ່ເຫັນຮອດລູກ. ແມ່ນໆ ກໍມີແຕ່ວ່າ ຖ້າວ່າເພິ່ນມາອີ່ຫຼີ ກໍມີແຕ່ວ່າເຮົາກໍຕົກລົງກັນເນາະ ວ່າໄປຮັບນ້ອງເພິ່ນຢູ່ຄິວລົດ ຫຼືວ່າຢູ່ດ່ານ ກໍວ່າກັນໄປຫັ້ນນະ. ໂດຍ. ມັນກໍບໍ່ຍາກດອກ ເພາະວ່າບ່າວແອນພັດຢູ່ທາງນີ້ ມັນກະໃກ້ກວ່າເຈົ້າຫັ້ນນະ. ຖ້າວ່າເພື່ອບ່າວແອນແລ່ນໄປບ້ານເຈົ້ານີ້ກໍ ໂອ້ ໄກເດ້ ເພື່ອຈະຮອດ. ໄກບໍ່? ໂອ້ ໄກເດ້ ປະມານ 70 ກິໂລພຸ້ນແຫຼະ. 70 80 ພຸ້ນແຫຼະ ຮູຮ້ອນພຸ້ນແຫຼະ. ກໍເລີຍນີ້ແຫຼະ ໂທອັບເດດທາງໂທລະສັບ ເພາະວ່າເຮົາໄປມັນກໍໄກ ເພື່ອຈະຮອດ ນັ່ງລົດຈັກໄປກໍໃຊ້ເວລາຢູ່ 2 ຊົ່ວໂມງພຸ້ນແຫຼະ. ໂດຍ. ກໍຄືວ່າຫຼັງຈາກທີ່ເພິ່ນໄດ້ຄຸຍກັບແມ່ ເພິ່ນວ່າຢາກໃຫ້ຂອງຂວັນບ່າວແອນເລັກໆນ້ອຍໆ ດີໃຈແຮງ ເພິ່ນວ່າ ກໍບໍ່ຮູ້ວ່າທາງນ້ອງເພິ່ນຢາກໃຫ້ອີ່ຫຍັງ ຝາກມາຕອບແທນ ເພິ່ນວ່າ. ນະ. ດີໃຈແຮງອີ່ຫຼີ ເພິ່ນວ່າ. ດີໃຈບໍ່? ດີໃຈແຮງ ເພິ່ນວ່າ ຢາກຝາກອີ່ຫຍັງ ຢາກຝາກເຄື່ອງ ກໍບໍ່ຮູ້ວ່ານ້ອງເພິ່ນຢາກຝາກອີ່ຫຍັງ ເພິ່ນກໍຂໍທີ່ຢູ່ນຳບ່າວແອນຫັ້ນແຫຼະ. ຝາກໄດ້ບໍ່? ໄດ້ ໄດ້. ສົມມຸດເຈົ້າຢາກຝາກຫຍັງໃຫ້ເພິ່ນ ເຈົ້າກໍຝາກຜ່ານຂົນສົ່ງເພິ່ນຫັ້ນແຫຼະ. ໂດຍ. ກໍເຫັນແຕ່ທາງນ້ອງເພິ່ນນີ້ ຫຼັງຈາກທີ່ໄດ້ຄຸຍກັບແມ່ ດີໃຈຢາກຕອບແທນບຸນຄຸນ ເພິ່ນວ່າ ໂອ້ ຖືວ່າເປັນເດັກນ້ອຍທີ່ກະຕັນຍູຄົນໜຶ່ງນະ ຮູ້ຈັກຄວາມ ແບບວ່າ ຍ່າເຂົາກໍລ້ຽງດີນັ້ນນະ. ແມ່ນໆ ເພິ່ນສອນຫຼານໄດ້ດີ ແລ້ວກໍປ້າກໍສອນດີນະ. ແມ່ນ ເພິ່ນສອນຫຼານໄດ້ດີ. ໂດຍ. ແຕ່ວ່າໜ້າຕານີ້ກໍ ໂອ້ FC ກໍຄອມເມັນເປະເລີຍ ຄືແມ່ລ້ຳເປະເລີຍວ່າ ບໍ່ໄດ້ແຕກຕ່າງກັນ ກັບເລກ 11 ເລີຍເພິ່ນວ່າ. ປ້າມາເບິ່ງຫັ້ນກໍວ່າໜ້າຜາກນີ້ກໍຄືຂ້ອຍເບິດວ່າໜ້າຜາກນີ້. ຄືກັນ ແລ້ວກໍອັນຄົນຂ້າງໆທີ່ອຸ້ມລູກມາມື້ຄືນນີ້ກໍຄືກັນກັບລູກສາວເຈົ້າອີກເດ້ ໜ້າຈະເປັນນ້ອງເພິ່ນບໍ່ຄົນນັ້ນ? ເປັນເອື້ອຍ. ເປັນເອື້ອຍເນາະ. ແບບວ່າລູກຂອງອ້າຍພີນະ. ເອີໆ ລູກລຸງເນາະ. ໂດຍ. ຈະພໍຈັ່ງຄືກັນ. ເອີໆ ເນາະ ຈັ່ງໃດກໍດີ ຈັ່ງໃດກໍດີໃຈນຳຫຼາຍໆຫັ້ນແຫຼະ. ມື້ຄືນນີ້ທາງພໍ່ເພິ່ນກໍມາສ່ອງໄດ໋ ມາສ່ອງເບິ່ງຕອນລູກສາວອັນຄຸຍກັບເຈົ້ານະ ໄດ້ຍິນບໍ່ສຽງ? ຂ້ອຍວ່າບໍ່ໃຫ້ສົນ ຂ້ອຍວ່າບໍ່ໃຫ້ບອກພໍ່ວ່າ. ເພິ່ນຮູ້ຈັກເບິດແລ້ວ ເພິ່ນຮູ້ຈັກເບິດ ເພາະວ່າຈາກກັນໄປກໍແບບວ່າບໍ່ໄດ້ສັ່ງລາລາວເລີຍຫັ້ນນະ. ຂ້ອຍກໍມີຄວາມຜິດຢູ່. ເພິ່ນຮູ້ຈັກເບິດທຸກຄົນແລ້ວວ່າອັນເຈົ້າຫາໄດ້ພໍ້ກັນ. ເພາະວ່າກໍອັນ ກ່ອນນ້ອງຊິຄຸຍກັບອັນທາງແມ່ນີ້ ເພິ່ນກະ ຍາດຕິພີ່ນ້ອງເພິ່ນກໍຮູ້ໝົດ ເພາະວ່າເພິ່ນເຫັນຄລິບແຕ່ແລກໆ ອັນທີ່ບ່າວແອນເອົາລົງນະ. ໂດຍ. ເພິ່ນກໍຮູ້ຈັກເລີຍວ່າເອື້ອຍລ້ຳຕາມຫາລູກ ໂທຕິດຕໍ່ ເພາະວ່າ ສາຍຕົງໄປຫາພໍ່ຂອງນ້ອງເລີຍນະ. ຄົນຮູ້ຈັກຂ້ອຍນະກໍຫຼາຍນະ ໃນກຸງເທບນະ ທີ່ໝ່ອງທຳງານກໍຫຼາຍ ແລ້ວກໍທີ່ບ້ານທີ່ໝ່ອງຂ້ອຍພັກກໍຫຼາຍນະນະ. ແມ່ນແຫຼະ ຄົນໄປຢູ່ຫຼາຍປີເນາະ ເພິ່ນກໍຮູ້ຈັກ. ໂດຍ. ແຫຼະ. ມັນກໍເລີຍຕິດຕໍ່ງ່າຍຂຶ້ນເນາະ ເຂົາຈຳໜ້າເຮົາໄດ້ຢູ່ນະ. ແມ່ນ ເພິ່ນຈຳໜ້າໄດ້ ກັບອີກຢ່າງເພິ່ນກໍແບບວ່າ ເພິ່ນກໍເບິ່ງຄລິບນະ ຖ້າວ່າເພິ່ນບໍ່ເບິ່ງມັນກໍບໍ່ເຫັນດອກ. ໂດຍ. ມັນຍ້ອນຄວາມບັງເອີນ ຄົນທີ່ເບິ່ງຄລິບບ່າວແອນພັດຮູ້ຈັກກັບພໍ່ຂອງນ້ອງມາຍຫັ້ນນະ. ມັນກໍເລີຍເໝາະເຈາະເຂົ້າກັນແບບ ເນາະ ແບບວ່າເຫັນໄວຫັ້ນແຫຼະ. ໂດຍ. ຖ້າເພິ່ນບໍ່ເບິ່ງຄລິບນະ ໜ້າຈະບໍ່ເຫັນດອກ ເພາະວ່າຂໍ້ມູນມັນບໍ່ຊັດເຈນ. ແບບວ່າອັນ ຂ້ອຍຢາກເວົ້າເລື່ອງໜຶ່ງ ມີອັນຄົນໜຶ່ງຢາກຕາມຫາລູກຢູ່ໃດ໋ ໃກ້ໆນີ້ແຫຼະ. ຄົນໄທບໍ່ ຫຼືຄົນລາວ? ຄົນລາວນີ້ແຫຼະ ເພາະວ່າເຂົາອັນແບບວ່າ ເຂົາຢາກຕາມຫາ ມັນຈາກໄປແບບວ່າ 3 ປີແລ້ວ. ກໍພຸ້ນແຫຼະ ຖ້າມີໂອກາດກໍຊິໄດ້ເດີນທາງໄປອັນ ສຳພາດໃຫ້ເພິ່ນນັ້ນແຫຼະ. ໂດຍ ໂດຍ. ມື້ຊິເດີນທາງໄປພຸ້ນແລ້ວ ເພາະວ່າຍັງບໍ່ໄດ້ໄປມື້ນີ້ຫັ້ນນະ. ຄືວ່າເອື້ອຍມົດກໍມີລູກເປັນຄົນໄທຄືກັນບໍ່? ໂດຍ. ເອື້ອຍມົດລາວບໍ່ຕາມຫາບໍ່ ຫຼືວ່າລາວຕິດຕໍ່ກັນໄດ້ບໍ່? ໂອ້ຍ ລາວບໍ່ຢາກສໍ້ດອກເລື່ອງນີ້ ລາວວ່າ. ເພາະວ່າບໍ່ຢາກສົນຫັ້ນນະ. ກະບໍ່ວ່າເພິ່ນ ມັນກະສິດທິຂອງໃຜມັນຫັ້ນນະ. ເນາະ ຖ້າວ່າຜູ້ໃດຄິດຮອດລູກກະຕິດຕໍ່ຫາກັນ ມັນກະບໍ່ໄດ້ເສຍຫາຍຫຍັງ. ແມ່ນໆ ກະຄວາມຄິດໃຜຄວາມຄິດມັນ ເຮົາກະບໍ່ວ່າ ຕອນນີ້ລູກໃຜລູກມັນຫັ້ນນະ. ໂດຍ. ກະມີແຕ່ວ່າທຳໜ້າທີ່ແມ່ໃຫ້ມັນດີສຳລັບລູກ ຫຼັງຈາກທີ່ໄດ້ເຫັນລູກຫັ້ນແຫຼະ. ເພາະວ່າເຮົານີ້ ຄັນບໍ່ຕາມຫາແລ້ວ ມັນຄືວ່າມີໃນ ຄ້າງຄາໃນໃຈນີ້ ມັນຍັງມີ ແຕ່ຢາກເປີດເຜີຍອອກມາ ມັນມີປົມດ້ອຍໃນໃຈເນາະ ວ່າ ໂອ້ ໂດຍ ຢາກເຫັນລູກກະເຫັນບໍ່ໄດ້ ຢາກຕາມລູກກະຕາມບໍ່ໄດ້ ມັນຍັງຄິດຢູ່ໃນໃຈເນາະ. ໂດຍ. ດີແລ້ວທີ່ເຈົ້າເປີດໃຈຕາມຫາເພິ່ນນະ ມັນກະສ່ຳແບບວ່າພໍ່ແມ່ລູກໄດ້ມາຢູ່ນຳກັນອີກເທື່ອໜຶ່ງໄດ໋ ເຫັນໃນໂທລະສັບກະ ໂອ້ ຄວາມຝັນຂອງເດັກນ້ອຍຄົນໜຶ່ງເນາະ ແບບວ່າບໍ່ໄດ້ເຫັນໜ້າແມ່ຕັ້ງແຕ່ 4 ປີ ແບບວ່າຈຳຄວາມໄດ້ແດ່ ຈຳຄວາມບໍ່ໄດ້ແດ່ ມັນມາເຫັນແມ່ອີກ ໂອ້ ເປັນໃຜໆກະທຳໃຈບໍ່ໄດ້ຄືກັນ ມັນກະຊິໄຫ້ຄືກັນຫັ້ນແຫຼະເນາະ. ເນາະ. ເອົາ ພີ່ນ້ອງເອີຍ ກະມື້ນີ້ກະຫຼັງຈາກທີ່ເອື້ອຍລ້ຳເພິ່ນໄດ້ພໍ້ກັບນ້ອງມາຍ ຫຼາຍຄົນກະ ໂອ້ ໃຫ້ຄວາມດີມົກດີໃຈຫຼາຍ ແຕ່ບໍ່ຮູ້ວ່າທາງແມ່ເພິ່ນເຮັດຄລິບໂຕເອງຫຼືບໍ່? ເຫັນຢູ່ບໍ່? ບໍ່ເຫັນໃດ ຈັກເບິ່ງໄດ້ໃດ ຂ້ອຍແຮ່ງບໍ່ເປັນເບິ່ງ. ກະມີແຕ່ເຂົ້າເບິ່ງໃນຢູທູບຫັ້ນແຫຼະ ຄັນຢາກເຫັນຄລິບໂຕເອງກະໄດ້. ບໍ່ ເລື່ອນຫາຄືວ່າບໍ່ເຫັນ. ເພາະວ່າເຈົ້າບໍ່ໄດ້ຕິດຕາມຫັ້ນນະ ມີແຕ່ວ່າຊິສົ່ງໃຫ້ເບິ່ງເດີ ຄັນຢາກເບິ່ງ. ແຕ່ວ່າ ຈັກຢາກເວົ້າຫຍັງລືມ. ທາງຜົວເດ້ ບໍ່ໄດ້ວ່າຫຍັງບໍ່ ຫຼັງຈາກທີ່ເຫັນລູກ? ຜົວຂ້ອຍນະ? ແມ່ນ. ເຂົາຊິເວົ້າຫຍັງ ເຂົາກໍດີໃຈ ເຂົາກໍດີໃຈນຳ. ຢ້ານວ່າເນາະ ຫຼັງຈາກທີ່ເຫັນລູກ ອາດຊິຜິດກັນ ຫ້ວຍ ບໍ່ແມ່ນແນວໃດ. ບໍ່ໃດ ແຕ່ວ່າຜົວຂ້ອຍນີ້ກໍລາວຕ້ອນຮັບສະເໝີ ຢາກມາກໍມາ. ລາວວ່າ. ແມ່ນໆໆ ດີແຫຼະ ດີແຫຼະ. ກໍມີແຕ່ວ່າຖ້າວ່ານ້ອງເພິ່ນມາອີ່ຫຼີ ເຮົາກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ກໍມີແຕ່ວ່ານັດນ້ອງເພິ່ນມາຮອດໄທ ຮອດໄທ ແລ້ວກໍໄປຮັບທາງນ້ອງເພິ່ນ ກໍນີ້ແຫຼະ ມາອັບເດດໃຫ້ຟັງ. ກໍທາງນ້ອງເພິ່ນ ຕອນນີ້ກຳລັງວ່າຊິເດີນທາງມາຫາທາງແມ່ລ້ຳ ຢາກເຫັນຕົວຈິງຂອງແມ່ ຢາກມາກອດແມ່ຫັ້ນແຫຼະ ເວົ້າງ່າຍກໍໄດ້. ໂດຍ ຢາກເຫັນລູກເໝືອນກັນນັ້ນແຫຼະນີ້ກະ. ຢາກເຫັນຕົວຈິງເນາະ ມັນຈັ່ງໄດ້ກອດເນາະ. ເຫັນແຕ່ໃນຮູບ ຈູບບໍ່ຫອມ ຄືເຂົາເວົ້ານັ້ນແຫຼະ. ອັນນີ້ໃຄແນ່ ໄດ້ເຫັນໂຕຈິງນະ ສຽງຈິງນະ. ແມ່ນໆ ທາງນ້ອງເພິ່ນກໍຄືວ່າຂໍຮູບເກົ່າເດ້ ຮູບທີ່ບ່າວແອນຖ່າຍກໍສົ່ງໃຫ້ນ້ອງເພິ່ນ ຢາກໄດ້ຮູບຕັ້ງແຕ່ນ້ອຍໆວ່າ. ມີຫຼາຍຢູ່ບໍ່ ເຈົ້າຖ່າຍສົ່ງໃຫ້ເພິ່ນເດີ. ຕອນນີ້ກະໄດ້ໂທສຳພາດເອື້ອຍລ້ຳກະເສັດສິ້ນເປັນທີ່ລຽບຮ້ອຍເນາະ ແລະກະໄດ້ແຈ້ງຂ່າວດີກັບເອື້ອຍລ້ຳແດ່ວ່າ ທາງລູກສາວເພິ່ນນະ ຫຼັງຈາກທີ່ໄດ້ຄຸຍກັບແມ່ ກະຄືທາງນ້ອງນີ້ວາງແຜນວ່າຢາກມາຫາແມ່ເທິງຝັ່ງລາວ ແລະບ່າວແອນກະເລີຍໃຫ້ຄຳແນະນຳວ່າ ຖ້າວ່າຊິມານະ ຊິມາແບບຊົ່ວຄາວບໍ່ ຫຼືວ່າມາແບບຢູ່ດົນໆຫັ້ນແຫຼະເນາະ. ກະບໍ່ຮູ້ວ່າຫຼັງຈາກທີ່ ຖ້າວ່າມາຢູ່ດົນນະ ບັດສະປອດຢູ່ຝັ່ງໄທນະ ລາຄາເທົ່າໃດເນາະພີ່ນ້ອງເນາະ. ກໍມີແຕ່ຢາກໃຫ້ພໍ່ແມ່ພີ່ນ້ອງ FC ຄອມເມັນໃນໃຕ້ຄລິບນີ້ເດີພີ່ນ້ອງເອີຍ. ບ່າວແອນກະຈະໄດ້ໄປອະທິບາຍສູ່ນ້ອງຟັງອີກທີໜຶ່ງຫັ້ນນະ ເພາະວ່າບ່າວແອນກະບໍ່ຮູ້ວ່າເພິ່ນເຮັດບັດສະປອດຢູ່ຝັ່ງໄທນະແພງບໍ່ ຫຼືວ່າໃຊ້ເວລານານຂະໜາດໃດຫັ້ນນະພີ່ນ້ອງເນາະ. ຫຼາຍໆຄົນກະຄອມເມັນເຂົ້າມາໄດ໋ພີ່ນ້ອງເອີຍ ວ່າບ່າວແອນນະ ເປັນຫຍັງຄືບໍ່ເວົ້າໄທແດ່ ເພິ່ນວ່າ ຫຼັງຈາກໄດ້ຄຸຍກັບຄົນໄທຫັ້ນນະ ເພິ່ນວ່າເນາະພີ່ນ້ອງເນາະ. ກໍຄືບ່າວແອນນະບໍ່ຖະໜັດພີ່ນ້ອງເອີຍ ບໍ່ຖະໜັດເວົ້າໄທ. ເວລາທີ່ເຮົາເວົ້າອອກໄປແລ້ວ ມັນຈະຄ່ອນຂ້າງຈະບໍ່ມີຫາງສຽງຫັ້ນນະພີ່ນ້ອງ ບໍ່ມີຫາງສຽງແລ້ວມັນກໍຈະເຮັດໃຫ້ແບບວ່າ ຄືຍົກຕົວຢ່າງ ຄົນລາວເວົ້າພາສາໄທນີ້ພີ່ນ້ອງ ຂອບຄຸນຄັບ ເດີພີ່ນ້ອງ ຂອບຄຸນຄັບ ມັນຈະສັ້ນໆ. ຖ້າວ່າຄົນໄທເພິ່ນເວົ້າແທ້ ເພິ່ນຈະມີຫາງສຽງແບບວ່າຍາວໆ ຂອບຄຸນຄັບ ອັນນັ້ນມັນຈະແຕກຕ່າງກັນແນ່ໆ. ອີກຢ່າງບ່າວແອນກໍບໍ່ຖະໜັດຫັ້ນນະ ເວົ້າງ່າຍໆກັບພີ່ນ້ອງ ກໍ ຄົນໄທຄົນລາວເຮົານີ້ກະ ບ້ານພີ່ເມືອງນ້ອງກະ ມັນກະເວົ້າກັນກະຄ່ອນຂ້າງຈະເຂົ້າໃຈກັນງ່າຍຫັ້ນແຫຼະເນາະພີ່ນ້ອງເນາະ. ເຮົາຟັງເຂົ້າໃຈ ເວລາຍົກຕົວຢ່າງວ່າບ່າວແອນເວົ້າລາວໄປ ແຕ່ວ່າທາງນ້ອງເພິ່ນຟັງເຂົ້າໃຈແລ້ວ ເພິ່ນກະເວົ້າໄທມາ ເວົ້າໄທມາ ບ່າວແອນກະເຂົ້າໃຈ ແລ້ວກະຕອບເປັນລາວກັບໄປ ກະປະມານນັ້ນແຫຼະເນາະພີ່ນ້ອງ. ມັນກະບໍ່ມີອີ່ຫຍັງທີ່ເສຍຫາຍດອກ ກະຕ່າງຄົນຕ່າງເຂົ້າໃຈກັນ ໄທລາວກັນ ກະບ້ານໃກ້ໆກັນເນາະພີ່ນ້ອງ. ມີສອງປະເທດນີ້ແຫຼະທີ່ເຂົ້າໃຈກັນ ໄທກັບລາວເນາະພີ່ນ້ອງເນາະ. ເວົ້າພາສາໄປແລ້ວເພິ່ນເຂົ້າໃຈເນາະ. ຄືການທີ່ບ່າວແອນໄປຢູ່ໄທ ບ່າວແອນກະບໍ່ໄດ້ເວົ້າໄທເດ້ພີ່ນ້ອງເອີຍ ເວົ້າເປັນບາງຄັ້ງບາງຄຳຊື່ໆ ທີ່ເວົ້າໄທ ກະຄືບ່າວແອນເວົ້າໃນຄລິບຫັ້ນແຫຼະ ບາງທີກະເວົ້າເລັກໆນ້ອຍໆ ໂຕໃດທີ່ເພິ່ນບໍ່ເຂົ້າໃຈ ເຮົາກະມີແຕ່ວ່າແປເປັນພາສາໄທ ຫຼືວ່າເປັນພາສາໄທໃຫ້ເພິ່ນເຂົ້າໃຈເນາະ. ເອົາ ສຳລັບຄລິບນີ້ກໍຂໍໂຕຈົບຄລິບພີ່ນ້ອງເອີຍ ມາພໍ້ກັນຄລິບໜ້າຄລິບໃໝ່. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ.